ມື້ນີ້ມາຈຸດຍຸດທະສາດ ຫຼືວ່າຈຸດປະຫວັດສາດ. ອັນນີ້ແມ່ນຜາທີ່ຈຸດອັນນັ້ນນະ ຢູ່ແຂວງຫົວພັນເນາະ. ໝູ່ເຮົາກຳລັງຊິ ທີມງານກຳລັງຊິເລີ່ມຕົ້ນຂຶ້ນໄປຢ້ຽມຢາມຢູ່ເທິງ. ອັນຜູ້ເວົ້ານີ້ຈັກຊິຂຶ້ນໄດ້ຈັກບໍ່ເນາະ. ເລີ່ມຕົ້ນເດີນທາງ. ຄືບໍ່ເອົາຕຸກຍາວໂຕນີ້ກັບຕຸກໂຕນັ້ນ? ນີ້ເດີ ນ້ຳຢູ່ນີ້ແນ່ ຫາກເກົ່າແນ່ລະ ນ້ຳຫັ້ນ. ຕາມການລາຍງານຂອງເພິ່ນຄືວ່າອັນນັ້ນສູງເນາະ ໃຊ້ຂັ້ນໄດຂຶ້ນນີ້ກໍປະມານຢູ່ 1147 ຂັ້ນເພິ່ນວ່າ. ເອົາ ເປັນຈັ່ງໃດກໍພ້ອມກັນຕິດຕາມນຳກັນເນາະພີ່ນ້ອງເນາະ. ວິດີໂອຫຼືວ່າບໍ່ແມ່ນຕິນີ້? ກໍວິດີໂອນັ້ນແຫຼະ. ເຟສບຸກເຂົາ ມັນຈະຊິໂພສຮູບຫັ້ນເດ. ຂຶ້ນຕໍ່ ຕອນນີ້ເຮົາກຳລັງຢູ່ຊ່ວງກາງຂອງການຂຶ້ນຢ້ຽມຢາມຈຸດປະຫວັດສາດຜາທີ່ເນາະ. ຄືວ່າສູງສົມຄວນລະ ເຫື່ອແຕກອອກແລ້ວຕອນນີ້ນີ້ເນາະ. ເອົາ ຈັ່ງໃດກໍສູ້ໆ ຊ່ວຍກັນເດີພີ່ນ້ອງເດີ ເອົາແຮງໃຈແຮງເຊຍ. ອັນໃດຢາກໃຫ້ພີ່ນ້ອງເບິ່ງ ພະຍາຍາມຕິດຕາມ ແລະ ກົດໄລກົດແຊ ເພື່ອເປັນກຳລັງແຮງໃຈແດ່ເນາະ. ໂອ້ ທີມງານໜຶ່ງເພິ່ນກໍຂຶ້ນໄປຮອດພຸ້ນລະ ໃກ້ໆ ຊິຮອດແລ້ວເພິ່ນເນາະ. ຊ່ວງນີ້ເປັນຊ່ວງທີ່ໃຊ້ພະລັງງານຫຼາຍພີ່ນ້ອງ ບ່ອນທີ່ສູງຊັນທີ່ສຸດ ສູງຊັນກວ່າໝູ່ເນາະ. ເອົາ ຊິພັກໄວ້ເທົ່ານີ້ກ່ອນເນາະ. ໃນທີ່ສຸດກໍຂຶ້ນມາຮອດພີ່ນ້ອງເນາະ. ນີ້ສືບຕໍ່ຍ່າງຕໍ່ພຸ້ນນະ. ມາແຕ່ ສືບຕໍ່ຍ່າງຕໍ່ ເພິ່ນວ່າມີສະໜາມບິນກວ້າງ 3 ຕາລາງກິໂລແມັດພີ່ນ້ອງເນາະ. ເພິ່ນວ່າເຂດທີ່ໝັ້ນປະຫວັດສາດຜາທີ່ ເນາະ ນີ້ເນາະພີ່ນ້ອງເນາະ ເອົາ ເຫັນນຳກັນ ເຫັນວິວງາມໆ ທິວທັດງາມໆເນາະ.ນີ້ເປັນຂາກັບລົງມາເນາະ ຫຼັງຈາກໄປຢ້ຽມຢາມຊົມທັງສະໜາມບິນ. ໂອ້ຍ ໄປບໍ່ຮອດຈຸດເຣດາ ເພາະເວລາບໍ່ພໍມື້ນີ້ ເລີຍໄດ້ກັບຄືນເມືອເນາະ. ເບິ່ງແມ່ພີ່ນ້ອງ ທາງມັນຊັນສ່ຳໃດວະເນາະ. ເອົາ ຢຸດເທົ່ານີ້ກ່ອນເນາະ.